ສະບາຍດີ, ກັບມາພົບກັນອີກແລ້ວກັບຊ່ອງຢູທູບ ອຸ່ນແກ້ວຄົນກັບຂ່າວ. ແລ້ວທ່ານທີ່ເຂົ້າມາເບິ່ງມາຊົມແລ້ວ ກໍຊ່ວຍກົດຊັບສະໄຄຣບ໌ ກົດໄລ້ ກົດແຊໃຫ້ດ້ວຍເນາະ, ກໍຂໍຂອບໃຈໄວ້ກ່ອນລ່ວງໜ້າ. ອີພີນີ້ກໍຍັງຊິມາເວົ້າເລື່ອງດຣາມານ້ຳມັນຄືເກົ່າ, ຄືດັ່ງທີ່ປາກົດເປັນຂ່າວຫັ້ນລະບັນດາທ່ານ, ໃນຂະນະທີ່ໄທກັບກຳປູເຈຍກຳລັງສູ້ລົບຕົບມືກັນຢູ່, ກໍມີຂ່າວວ່າມີການສົ່ງນ້ຳມັນໄປກຳປູເຈຍໂດຍຜ່ານປະເທດລາວ. ແຕ່ວ່າເປັນຈັ່ງໃດນັ້ນ ເຮົາກໍມາຟັງເບິ່ງວ່າເລື່ອງຂອງມັນເປັນຄືແນວໃດເນາະ. ອັນນ່າ ຄວາມຜິດປົກກະຕິ ກໍຄືວ່າປົກກະຕິແລ້ວນີ້ນະ ອີງຕາມຂໍ້ມູນຈາກດ່ານສາກົນວັງເຕົ່າ ຊ່ອງເມັກ ລະຫວ່າງແຂວງຈຳປາສັກກັບແຂວງອຸບົນນີ້ ແຕ່ລະມື້ນີ້ເຂົາເຈົ້າວ່າມີລົດບັນທຸກນ້ຳມັນນີ້ມາຜ່ານດ່ານປະມານ 10 ຄັນ ລົດບັນທຸກ ບໍ່ເກີນນີ້ ເຂົາເຈົ້າວ່າ ໃນຍາມປົກກະຕິໃດ. ແຕ່ວ່າເລື່ອງຂອງມັນກໍຄືວ່າ ໃນເວລາທີ່ໄທເຮັດສົງຄາມກັບກຳປູເຈຍນີ້ ປາກົດວ່າມີການສົ່ງນ້ຳມັນໄປປະເທດລາວນີ້ 80 ຄັນໃນມື້ດຽວເລີຍ. ກະບາງຂໍ້ມູນກໍວ່າຫຼາຍມື້ແລ້ວລະ ນັບແຕ່ການປະທະກັນຫັ້ນມານີ້ ກໍປາກົດວ່າສົ່ງມາຫຼາຍ, ແຕ່ວ່າເຂົາເຈົ້າກໍຍັງບໍ່ທັນໄດ້ ອັນນ່າ ອາຍັດເອົາໄວ້. ແຕ່ວ່າມີມື້ໜຶ່ງທີ່ວ່າສົ່ງຫຼາຍຜິດປົກກະຕິແມ່ນ 80 ຄັນ. ເພາະສະນັ້ນເຂົາເຈົ້າຈຶ່ງ ທາງການໄທນີ້ຈຶ່ງໃຫ້ເຫດຜົນວ່າ ນ້ຳມັນດັ່ງກ່າວນີ້ອາດຈະສົ່ງໄປໃຫ້ກຳປູເຈຍ ເພື່ອກັບມາເຮັດເສິກກັບໄທຄືເກົ່າ, ເພື່ອກັບມາສູ້ກັນກັບໄທຄືເກົ່າ ໂດຍຜ່ານປະເທດລາວ. ໂຕນີ້ແຫຼະ ມັນຈຶ່ງຄ່ອຍວ່າມີການເວົ້າກັນຢ່າງຫຼາກຫຼາຍ, ເພາະວ່າມັນເປັນຈັ່ງຊີ້ວ່າ ສະເພາະຢູ່ແຂວງຈຳປາສັກນີ້ນະ ໃຊ້ນ້ຳມັນນີ້ ມື້ດຽວນີ້ມັນຊິຮອດ ຕ້ອງການນ້ຳມັນນີ້ 80 ຄັນລົດພຸ້ນບໍ? ເຂົາເຈົ້າກໍຕັ້ງຄຳຖາມຂຶ້ນມາ. ແຕ່ວ່າທັງນີ້ແລະທັງນັ້ນນີ້ນະ ເລື່ອງນ້ຳມັນນີ້ເຮົາກໍຮູ້ແລ້ວວ່າມັນເປັນສິນຄ້າປາຍແຫຼມ, ມັນເປັນຍຸດທະປັດໄຈ. ແລະລົດແກ່ນ້ຳມັນນີ້ມັນບໍ່ແມ່ນເຊື່ອງໄປໄດ້ເນາະ, ມັນບໍ່ແມ່ນວ່າຈັບໃສ່ຖົງສົ່ງ ຈັບໃສ່ຖົງເປ້ແລ້ວເຊື່ອງກັນໄປໄດ້. ລົດແກ່ນ້ຳມັນມັນກໍຄັນບັກໃຫຍ່ ມັນກໍຈັບໂປະແຕກຫັ້ນແຫຼະ. ວ່າ ອ້າວ ຄືສົ່ງໄປຫຼາຍຜິດປົກກະຕິແທ້ໃນຍາມນີ້ຫັ້ນນະ. ແຕ່ສິ່ງສຳຄັນກໍຄືວ່າ ເພື່ອບໍ່ໃຫ້ລັດຖະບານໄທ ເພື່ອບໍ່ໃຫ້ປະຊາຊົນໄທນີ້ລະແຄະລະຄາຍໃຈຫັ້ນນະ ລັດຖະບານລາວ ຫຼືວ່າເຈົ້າໜ້າທີ່ລາວນີ້ຄວນອອກມາຊີ້ແຈງວ່າ ອັນນ້ຳມັນ 80 ຄັນລົດນັ້ນ ຊິເອົາໄປໄວ້ໃສ? ຊິເອົາໄປເຮັດຫຍັງ? ກໍໃຫ້ເຫດຜົນໄປເລີຍວ່າ ໜຶ່ງ ສອງ ສາມ ເອົາ ຍົກຕົວຢ່າງວ່າ ສີ່ແຂວງພາກໃຕ້ນີ້ກຳລັງຕ້ອງການນ້ຳມັນຫຼາຍຜິດປົກກະຕິ ຍ້ອນວ່າມັນມີໂຄງການເພີ່ມຂຶ້ນ. ກໍອອກມາຊີ້ແຈງໂລດເລີຍ. ເອົາ ຍົກຕົວຢ່າງວ່າ 80 ຄັນລົດນີ້ຊິໄດ້ແຈກຢາຍໄປໃນສີ່ແຂວງພາກໃຕ້. ເອົາ 20 ຄັນນີ້ຊິເອົາໄວ້ໃຊ້ຢູ່ແຂວງຈຳປາສັກ, 20 ຄັນລົດນີ້ຊິເອົາໄປໃຊ້ຢູ່ແຂວງສາລະວັນ, 20 ຄັນຕໍ່ໄປຊິເອົາໄປແຂວງເຊກອງ ແລະ ອີກ 20 ຄັນນີ້ຊິເອົາໄປແຂວງອັດຕະປື, ເອົາໄປເຮັດອັນນັ້ນ ໜຶ່ງ ສອງ ສາມ ສີ່ ກໍເວົ້າໄປ. ຄັນຖ້າວ່າລັດຖະບານລາວອອກມາຊີ້ແຈງຈຸດນີ້ນະ ມັນກໍຊິບໍ່ມີຄວາມລະແຄະລະຄາຍອີ່ຫຍັງ. ແຕ່ວ່າສຳຄັນກໍຄືວ່າ ເອົ້າ ລັດຖະບານລາວ ທາງເຈົ້າໜ້າທີ່ລາວຄືວ່າມິດຢູ່ ເລື່ອງມັນໂຈ່ງແຈ້ງເປັນຈັ່ງຊັ້ນນະ. ຄັນຖ້າວ່າບໍ່ແມ່ນກໍຄືບໍ່ແມ່ນ ກໍອອກມາຊີ້ແຈງໂລດ ຊິເອົາໄປໃຊ້ຢູ່ໂຄງການນັ້ນໂຄງການນີ້ ຢູ່ແຂວງນັ້ນຢູ່ແຂວງນີ້ ເພາະວ່າຕ້ອງການໃຊ້ນ້ຳມັນຫຼາຍ ກໍເວົ້າໄປ. ມັນກໍເປັນຈັ່ງຊັ້ນແຫຼະ ຄັນຖ້າວ່າຢາກເປີດເຜີຍຫັ້ນນະ. ແຕ່ວ່າຍິ່ງບໍ່ເປີດເຜີຍເທົ່າໃດ ຄົນກໍຍິ່ງສົງໄສຫັ້ນນະ. ແລ້ວມາເບິ່ງວ່າໃນວັນທີ 15 ທັນວາທີ່ຜ່ານມານີ້ ຜູ້ບັນຊາການ ທະຫານອາກາດໄທກໍມາຢ້ຽມຢາມຜູ້ບັນຊາການທະຫານອາກາດລາວ, ກໍເວົ້າງ່າຍໆກໍຄືເຈົ້າໜ້າທີ່ທະຫານລະດັບສູງກໍມາຢ້ຽມຢາມກັນຫັ້ນລະ. ໃນຈຸດນີ້ນີ້ ກໍຄາດການວ່າຜູ້ຫຼັກຜູ້ໃຫຍ່ທັງສອງຝ່າຍກໍຊິລົມກັນເລື່ອງນີ້ນຳຫັ້ນລະ. ເຜີໆກໍຊິຍົກຫູໂທລະສັບໂທຫາກັນລະ, ໂດຍສະເພາະນາຍົກສອງປະເທດນັ້ນນະ ລະຫວ່າງລາວກັບໄທນີ້ນະ, ແຕ່ມັນບໍ່ເປັນຂ່າວຊື່ໆ. ອັນນີ້ຂ້ອຍອາດຈະຜິດເດີ ອັນນີ້ເດີ. ມັນມີການຄາດການໄປເປັນຈັ່ງຊັ້ນ ເພາະວ່າບັນຫາໂຕນີ້ມັນບໍ່ແມ່ນບັນຫານ້ອຍໆເດ້. ຜູ້ຫຼັກຜູ້ໃຫຍ່ກໍຕ້ອງໄດ້ໂທລົມກັນແລ້ວ, ແຕ່ວ່າເພິ່ນບໍ່ປາກົດໃຫ້ເປັນຂ່າວຊື່ໆ. ຄັນເວົ້າອອກມາເປັນຂ່າວນີ້ ມັນກໍຊິເຮັດໃຫ້ຝ່າຍໃດຝ່າຍໜຶ່ງນີ້ເສຍໜ້າເສຍຕາໄປ, ແລ້ວມັນກໍຊິ ເວົ້າງ່າຍໆ ມັນກໍຊິບໍ່ເກີດຜົນດີ. ກໍເວົ້າງ່າຍໆ ກໍປິດປະຕູລົມກັນ ມັນກໍດີກ່ອນ ກໍແມ່ນເພິ່ນດຳເນີນການໄປຫັ້ນນະ. ອັນນັ້ນລະເນາະ. ແຕ່ວ່າໃນທີ່ນີ້ນະ ໃນສ່ວນຂອງຄົນໄທລະ ມັນກໍແນ່ນອນລະ ກໍບໍ່ສະບາຍໃຈ ວ່າໃນຍາມທີ່ໄທກັບກຳປູເຈຍມີບັນຫາກັນ ເຈົ້າໜ້າທີ່ລາວບາງຄົນ ຫຼືວ່າຄົນລາວບາງຄົນນີ້ ກໍຊິສວຍໃຊ້ໂອກາດນີ້ບໍ ໃນການທຳມາຫາກິນ ໃນການຫາລາຍຮັບ ເພິ່ນຊິເຂົ້າໃຈວ່າ ນ້ຳຂຶ້ນໃຫ້ຮີບຕັກ ອັນນັ້ນມັນກໍຊິເກີນໄປເນາະ. ຫາໂອກາດໃນເວລາທີ່ວ່າປະເທດເພື່ອນບ້ານກຳລັງມີບັນຫາກັນຫັ້ນນະ ຖືກໃຜມັນກໍຊິ ເຂົາຊິຄິດແນວໃດກັບເຮົາ. ອັນນີ້ມັນ ເຮົາກໍບໍ່ໄດ້ໄປ ອັນນ່າ ອວຍໄທ ຫຼືວ່າໄປໂປຣໄທ ກໍບໍ່ໄດ້ໄປວ່າໄປກີດກັນວ່າບໍ່ໃຫ້ ອັນນ່າ ໄປພົວພັນກັບກຳປູເຈຍຫຍັງດອກ. ແຕ່ໃນເວລານີ້ຫັ້ນນະ ເພາະວ່າຖ້າວ່າໄດ້ເງິນຈາກການຂາຍນ້ຳມັນຊື່ໆ ມັນກໍບໍ່ພໍຊິກິນໄປໄດ້ດົນສ່ຳໃດ. ກໍແມ່ນຢູ່ດອກ ເງິນຈຳນວນຫຼາຍ ແຕ່ວ່າມັນກໍເປັນເງິນທີ່ວ່າມັນໄດ້ມາແບບວ່າ ຄົນທີ່ຢູ່ປະເທດເພື່ອນບ້ານເຂົາກໍລະແຄະລະຄາຍໃຈຫັ້ນນະ ມັນກໍຊິສົ່ງຜົນກະທົບຕໍ່ການຮ່ວມມືກັນຊ້ຳ ມາເບິ່ງແລ້ວຫັ້ນນະ. ເພາະສະນັ້ນໂຕນີ້ລະ ມັນຈຶ່ງຄ່ອຍເປັນຈຸດໜຶ່ງທີ່ວ່າເດືອດຂຶ້ນມາ. ຫຼາຍຄົນເຂົາເຈົ້າກໍວ່າ ມັນກໍ ຄັນຖ້າວ່າຊິສົ່ງໄປປະເທດກຳປູເຈຍ ໂດຍສະເພາະນ້ຳມັນນີ້ນະ ມັນກໍມີຄວາມເປັນໄປໄດ້ ເຖິງວ່າຈະບໍ່ມີ ອັນນ່າ ສິ່ງໃດສິ່ງໜຶ່ງທີ່ປາກົດຂຶ້ນຢ່າງຊັດເຈນຫັ້ນນະ ແຕ່ວ່າກຳລັງຈະສົ່ງໄປ ໝູ່ເພິ່ນມາຈວດກ່ອນ ມັນກໍເລີຍວ່າ ຢຸດສະງັກໄວ້ກ່ອນ. ມັນກໍບໍ່ແມ່ນເລື່ອງແປກເດ້ ເພາະວ່ານັບແຕ່ການຍິງປະທະກັນໃນເດືອນ 7 ພຸ້ນ ມີການປິດດ່ານກັນ ລາວກໍໄດ້ຂົນສົ່ງສິນຄ້າ ເວົ້າງ່າຍໆ ສິນຄ້ານີ້ມີການຂົນສົ່ງແລ້ວ ເພາະວ່າຂ້ອຍເປັນຄົນທຳອິດທີ່ລາຍງານຂ່າວເລື່ອງນີ້ ວ່າມີການຂົນສົ່ງສິນຄ້າຈາກດ່ານຊາຍແດນ ດ່ານສາກົນວັງເຕົ່າ ຊ່ອງເມັກ ເອົາສິນຄ້າໄທ ແລ້ວຜ່ານແຂວງຈຳປາສັກ ໄປປະເທດກຳປູເຈຍ ໂດຍຜ່ານຊາຍແດນໜອງນົກຂຽນ. ຂ້ອຍລາຍງານຜູ້ທຳອິດ ກໍຍັງມີວິດີໂອຢູ່ນະ ເຫັນບໍ່? ອັນນີ້ມັນກໍບໍ່ເປັນເລື່ອງແປກ ເພາະວ່າມັນເປັນສິນຄ້າເຄື່ອງນຸ່ງຫົ່ມບໍ ອຸປະໂພກບໍລິໂພກ. ຄົນໄທຫຼາຍຄົນກໍອາດຈະວ່າ ມັນກໍຍັງຮັບໄດ້ຢູ່ ເລື່ອງສິນຄ້າແບບນີ້ ແຕ່ວ່າສິນຄ້າປະເພດນ້ຳມັນນີ້ ມັນກໍບໍ່ຕ່າງຫຍັງກັບອາວຸດປືນຫັ້ນແຫຼະ. ເພາະວ່າຊິໄປໃສມາໃສ ມັນກໍຕ້ອງໃຊ້ນ້ຳມັນ ນ້ຳມູກນ້ຳມັນ ໂດຍສະເພາະ ອັນນ່າ ໃນຍາມສົງຄາມນີ້ ສິນຄ້ານ້ຳມັນແຫຼະ ມັນເປັນສິ່ງທີ່ຈຳເປັນທີ່ສຸດ ທີ່ໃຜໆກໍຢາກຄອບຄອງເອົາໄວ້. ແຕ່ຂະໜາດວ່າຢູ່ກະຊວງປ້ອງກັນປະເທດຂອງລາວກໍຄືກັນ ປະເພດນ້ຳມັນນີ້ເພິ່ນກໍມີການກັກຕຸນໄວ້ໃນຄັງແຮສະສົມໄວ້ຄືກັນ ເອົາໄວ້ໃຊ້ໃນຍາມສຸກເສີນເນາະ ແທ້ໆ ໂດຍສະເພາະໃນຍາມສຸກເສີນ ມັນເກີດຂໍ້ພິພາດທາງການທະຫານອັນໃດອັນໜຶ່ງ ເຂົາເຈົ້າຕ້ອງໄດ້ເອົາອອກມາໃຊ້ ນ້ຳມັນ ເຂົາຮ້ອງວ່າໃນຄັງສຳຮອງບໍ ຄັງແຮສະສົມບໍ ມັນເປັນຈັ່ງຊັ້ນ. ຍົກຕົວຢ່າງຄືໃນຊ່ວງໂຄວິດ-19 ທ່ານຈື່ໄດ້ບໍ ທີ່ວ່າມີ ອັນນ່າ ການຂາດແຄນນ້ຳມັນຢ່າງມະຫາສານ ຄົນໄປເຂົ້າຄິວ ເຕີມນ້ຳມັນຢູ່ປ້ຳບໍ່ແມ່ນງ່າຍ. ລັດຖະບານພະຍາຍາມຈະເອົານ້ຳມັນຈາກຄັງສຳຮອງຢູ່ກະຊວງປ້ອງກັນປະເທດອອກມາໃຊ້. ກະຊວງປ້ອງກັນປະເທດກໍຍັງບໍ່ອະນຸຍາດໃຫ້ໃຊ້ ເພາະວ່າມັນເປັນນ້ຳມັນຢູ່ໃນຄັງແຮສະສົມທີ່ຈະຕ້ອງໃຊ້ໃນຍາມຈຳເປັນເທົ່ານັ້ນ, ໂດຍສະເພາະໃນຍາມເກີດວິກິດການ, ໃນຍາມເກີດບັນຫາທາງດ້ານການທະຫານ. ເພິ່ນກະແມ່ນເອົາອອກ ເອົາມາໃຊ້ ກະໃຊ້ໃນຈຳນວນທີ່ໜ້ອຍທີ່ສຸດ ເຫັນບໍ່? ອັນນີ້ລະເວົ້າເລື່ອງນ້ຳມັນ. ແຕ່ວ່າໃນຈຸດນີ້ກະ ມັນກໍຄົງຈະໃຫ້ບົດຮຽນແກ່ລັດຖະບານລາວເຊັ່ນດຽວກັນວ່າ ຈະດຳເນີນນະໂຍບາຍແບບໃດ. ຄັນຖ້າວ່າດຳເນີນນະໂຍບາຍແບບວ່າ ໜ້າບ້ານເປັນຢ່າງໜຶ່ງ ຫຼັງບ້ານເປັນຢ່າງໜຶ່ງນີ້ ແນ່ນອນມັນກໍກະທົບຄວາມສຳພັນ ກະທົບຄວາມສຳພັນລະຫວ່າງລາວກັບໄທຫັ້ນແຫຼະ ເພາະວ່າຜົນປະໂຫຍດມັນກໍຫຼາຍກ່ອນການຮ່ວມມືກັນລະຫວ່າງລາວກັບກຳປູເຈຍເດ້ ໂດຍສະເພາະຜົນປະໂຫຍດທີ່ປະຊາຊົນໄດ້ຫັ້ນນະ ໂຕນີ້ເນາະ. ກໍຟັງເບິ່ງວ່າເພິ່ນຈະມີການຕົກລົງກັນແນວໃດ ແຕ່ວ່າຄາດວ່າຄົງຈະມິດໄປກ່ຽວກັບເລື່ອງນີ້ນະ ຫາກແຕ່ວ່າທາງການລາວນີ້ຊິບໍ່ໄດ້ ຊິວ່າຈັ່ງໃດ ບໍ່ໄດ້ອະນຸຍາດໃຫ້ມີການສົ່ງນ້ຳມັນຈາກໄທໄປກຳປູເຈຍໂດຍຜ່ານປະເທດລາວ ເພາະວ່າໝູ່ຈວດແລ້ວເດ້ ຄັນບໍ່ເຮັດນີ້ມັນກະແຮ່ງເຮັດໃຫ້ໝູ່ລະແຄະລະຄາຍໃຈຫັ້ນແຫຼະ ແຮ່ງເຮັດໃຫ້ໝູ່ເຂົ້າໃຈເຈົ້າວ່າ ໂອ້ ເປັນຄົນອຽງພຸ້ນອຽງພີ້ ເຜີໆໝູ່ກໍຊິເວົ້າແບບພາສາຊາວບ້ານວ່າ ໂອ້ຍ ກໍຊິບໍ່ເປັນຕິ ຊິເປັນນົກສອງຫົວໃສ່ກັນ ໝູ່ກໍຊິເວົ້າຈັ່ງຊີ້ໄດ໋ ຄັນເຮົາບໍ່ມີຄວາມຈິງໃຈ ຫຼືວ່າບໍ່ມີຄວາມຊື່ຕົງຕໍ່ໝູ່ນະ ກໍຊິປະມານນີ້ລະບັນດາທ່ານເນາະ. ທ່ານທີ່ເຂົ້າມາຮັບເບິ່ງຮັບຊົມແລ້ວ ກໍຊ່ວຍກົດ Subscribe ກົດໄລ ກົດແຊໃຫ້ແດ່ເນາະ. ລາໄປກ່ອນ ພົບກັນໃໝ່ EP ໜ້າ ສະບາຍດີ.